ເອົາ ພີ່ນ້ອງເອີຍ ມື້ນີ້ກໍໄດ້ເຂົ້າມາຫາທາງນ້ອງຂວັນ ແລ້ວກໍນ້ອງອ້ອເນາະ. ເອົາ ສະບາຍດີເດີ. ໂດຍ ໂອ້ ໃສ່ກະສອບໃຫ້ອາຈານລາວບໍ່? ໂດຍ. ເຈົ້າຮູ້ຊື່ເພິ່ນຢູ່ບໍ່? ອັນຜູ້ທີ່ເພິ່ນຊື້ຂຽດຊ່ອຍ? ບໍ່ຮູ້. ບໍ່ຮູ້. ໂດຍ. ເພິ່ນບໍ່ໄດ້ບອກບໍ່? ບໍ່. ເພິ່ນບໍ່ໄດ້ບອກ. ກູໝາກພໍ ເນາະ. ບໍ່ ເນື້ອນະ ເນື້ອດຳໆ. ເຂົາເຈົ້າໄປຂາຍກາເຟອັນ 10 ສອບນະ ໂອ້ຍ ໄດ້ 100 ປາຍລ້ານ. ຄັນເຂົາເຈົ້າໄປຂາຍເອງ ເນາະ. ເຮົາໄປເກັບນີ້ມັນກໍບໍ່ໄດ້ແລ້ວ. ມາເນາະພີ່ນ້ອງເອີຍ. ໂອ້ ໃສ່ກະສອບເລີຍບໍ່? ໂດຍ. ເອົາ ພີ່ນ້ອງເອີຍ ມື້ນີ້ກໍໄດ້ເຂົ້າມາຫາທາງນ້ອງຂວັນ ແລ້ວກໍນ້ອງອ້ອເນາະ. ເອົາ ສະບາຍດີເດີ. ໂດຍ ໂອ້ ໃສ່ກະສອບໃຫ້ອາຈານລາວບໍ່? ໂດຍ. ເຈົ້າຮູ້ຊື່ເພິ່ນຢູ່ບໍ່? ອັນຜູ້ທີ່ເພິ່ນຊື້ຂຽດຊ່ອຍ? ບໍ່ຮູ້. ບໍ່ຮູ້. ໂດຍ. ເພິ່ນບໍ່ໄດ້ບອກບໍ່? ບໍ່. ເພິ່ນບໍ່ໄດ້ບອກ. ໂດຍ. ເພິ່ນຊື່ບ່າວລາວ. ໂດຍ. ເພິ່ນຊື້ແລ້ວບໍ່? ເພິ່ນຊື້ຮຽບຮ້ອຍແລ້ວເນາະ. ໂອ້ ໂຕນີ້ມັນຕາຍ. ຈັກພັນນີ້ນະ? ແສນໜຶ່ງ. ແສນໜຶ່ງ. ໂດຍ ຄູ່ລະ 50. ໂດຍ. ໂອ້ ໄປນອນແລ້ວວ່າຜູ້ຕິງ. ໂອ້ ພີ່ນ້ອງ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສຸຄູ່ສຸຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ໄດ້ຂຽດເມືອປີ້ງຈາກລາວເຮົາມື້ນີ້ ພີ່ນ້ອງເອີຍ. ໂດຍ. ເອົາ ຄືຈັ່ງວ່າເຫັນນ້ອຍໆຈ່ອຍໆ ຊື້ນົມມາໃຫ້ບຳລຸງກ່ອນ. ໂດຍ ບຳລຸງນົມ ຊິໄດ້ໃຫຍ່ໄວໆ. ໂອ້ ອັນນີ້ທາງແມ່ເຈົ້າບໍ່ນີ້ນະ? ໂດຍ. ໂອ້ ເພິ່ນມາແລ້ວເນາະ. ໂດຍ. ເພາະວ່າຕັ້ງແຕ່ທາງເອື້ອຍລາວມານີ້ ທາງບໍ່ໄລກໍຍັງບໍ່ໄດ້ເຂົ້າມາຢູ່ ພີ່ນ້ອງ. ສະບາຍດີເດີເອື້ອຍເດີ. ໂດຍ. ໄດ້ແລ້ວ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ໝາກໍນອນຄັກ ເນາະ ໝາກະ ລຸກ ລຸກ ຫຍັບແມ່ ຫຍັບແມ່. ລຸກ. ອ້ວນເນາະ ໝາເຈົ້າເນາະ. ໂດຍ. ທາງພໍ່ເດ້ຊະ ຍັງບໍ່ໄດ້ມາ ຍັງບໍ່ໄດ້ມາບໍ່? ຍັງ. ເຮັດຢູ່ ເກັບກາເຟຢູ່ພຸ້ນບໍ່? ເພິ່ນມາພ້ອມກັນກັບແມ່ ແຕ່ວ່າເພິ່ນແວະບ້ານ. ອ້າວ ເພິ່ນບໍ່ແມ່ນຄົນບ້ານນີ້ບໍ່? ບໍ່. ເພິ່ນເປັນຄົນບ້ານໃດ? ບ້ານດົງຂະຍູງ. ບ້ານດົງຂະຍູງ ດົງຂະຍູງນີ້ທາງອັນ ທາງທາດໂພນພຸ້ນບໍ່? ໂດຍ. ໂອ້ ລາວເປັນຄົນທາງທາດໂພນພຸ້ນເນາະ. ໂດຍ. ໄດ້ເງິນຈັກລ້ານເອື້ອຍ ໄປເກັບກາເຟ? ບໍ່ໄດ້ຫຼາຍ ເຫຼືອຄ່າລົດຄ່າລາງ ຊື້ຢູ່ຊື້ກິນ. ເຫຼືອຄ່າລົດຄ່າລາງ ເຫຼືອ 5 ລ້ານ. ເຫຼືອ 5 ລ້ານ. ກະວ່າຊິເອົາໄປຊື້ຫຍັງເງິນ 5 ລ້ານນະ? ຊິຕຽມຕັ້ງເສົານີ້ແຫຼະ. ຕັ້ງເສົາ. ມັນຊິໄດ້ຫຍັງອັນນີ້ເນາະ? ບໍ່ຮູ້ຄືກັນ. ຄ່າໄດ້ຄ່າຊົງຄ່າສ້າງກໍບໍ່ພໍດອກເນາະ. ແມ່ນ. ຫຼືວ່າຊິເຮັດເອງບໍ່ເຮືອນ? ບໍ່ ເຮັດຫຍັງບໍ່ເປັນ. ເຮັດຫຍັງບໍ່ເປັນ. ແມ່ນ. ອັນໄດ້ຖາມທາງຊ່າງເພິ່ນຢູ່ບໍ່ວ່າ ອັນຕັ້ງເສົາ 15 ຕົ້ນນີ້ເພິ່ນເອົານຳເທົ່າໃດ? ຍັງບໍ່ຮູ້ວ່າ. ຍັງບໍ່ຮູ້. ເດືອນ 3 ອອກມານີ້ແຫຼະຊິຫາຖາມເຂົາເຈົ້າ. ຊິຫາຖາມເຂົາເຈົ້າ. ກໍໃຫ້ເຂົາເຈົ້າມາແທກ ແລ້ວກໍຂຸດຂຸມໄວ້. ຊິເຮັດຢູ່ໝ່ອງໃດນະ? ນີ້ແຫຼະ. ໝ່ອງນີ້ບໍ່? ໝ່ອງອັນຈຸເພີນຈຸໄຟນີ້ບໍ່? ໝ່ອງ. ໂອ້ ໂດຍໆ ຢ່າມາແບບວ່າຖາມລາຄົງລາຄາໄວ້ເລີຍ. ຍັງ. ແຕ່ວ່າປົກກະຕິເຮົາເຄີຍ ເຮົາເຮັດເຮືອນເຮົານະ ແຕ່ດົນນັ້ນລະ ເພິ່ນເອົາຕົ້ນລະພັນ. ແມ່ນ. ຕັ້ງເສົາ ເທຄານອີ່ຫຍັງນີ້ນະ ກໍ່ແອວເທຄານນີ້ ຕົ້ນລະພັນເພິ່ນເອົາ ແຕ່ວ່າບໍ່ຮູ້ວ່າຢູ່ພີ້ເພິ່ນເອົາຕົ້ນເທົ່າໃດ. ບໍ່ຮູ້ຄືກັນ. ຍັງບໍ່ໄດ້ຖາມໝູ່ທີ່ໝູ່ຍໍກ່ອນ. ໝູ່ຍໍກ່ອນກໍມີແຕ່ອັນ ຫາພີ່ນ້ອງມາແທກໃຫ້ ແລ້ວກໍຈ້າງຂຸດຂຸມ. ໂອ້ ຊ່າງເພິ່ນບໍ່ໄດ້ມາເຮັດເອງບໍ່? ບໍ່ ຂຸມນະ ຂຸດຕ່າງຫາກອີກ. ເພາະວ່າເຮົາເຮັດເຮືອນເຮົານະ ເຮົາຈ້າງແບບວ່າຊ່າງ ຢູ່ນຳຊ່າງເບິດນະ ມີແຕ່ວ່າຫາມື້ຍໍມື້ຫຍັງລະຫາຄູ່ຫາຄົນມາຊ່ອຍຊື່ໆ ຕົ້ນລະພັນເພິ່ນເອົາ. ເຮືອນເຮົາກະ 15 ຕົ້ນກະ 15,000. ບໍ່ຮູ້ຄືກັນອັນນີ້ນະ ແຕ່ວ່າອັນຊິຫາໝົດເດືອນ 3 ອອກມາແລ້ວ ຈັ່ງຊິຫາພີ່ນ້ອງມາແທກ ແລ້ວກະຂຸດຂຸມໄວ້. ແບບຊ່ອຍກັນຍົກກັນຍໍ ຍັງບໍ່ໄດ້ຫາຊ່າງເນາະ. ຍັງ ເພາະວ່າຄັນເຮົາມີງົບແລ້ວ ເຮົາຫາຊ່າງມາໃຫ້ເພິ່ນຈັດການເລີຍເນາະ. ກະຊິຢູ່ໃນ ຄົນເພິ່ນເຮັດຢູ່ບ້ານນີ້ ເພິ່ນບໍ່ໄດ້ເວົ້າສູ່ຟັງບໍ່ຊະວ່າ ຕົ້ນລະເທົ່າໃດເພິ່ນເອົາ? ກະເຈົ້າຍໍເນາະ ເອື້ອຍຍໍຢູ່ນີ້ ທິດຫຼັງນີ້ເພິ່ນຫາຄົນໄທບ້ານມາຍໍໃຫ້. ມີແຕ່ຈ້າງຂຸດຂຸມ. ອໍ ຈ້າງຂຸດຂຸມ ໃຫ້ຫາໝູ່ມາຍໍໃຫ້ຢູ່ບ້ານນີ້ແຫຼະ ຫາໄທບ້ານນີ້. ກະຫາໄທບ້ານຢູ່ຕອນຍໍນະ ແຕ່ວ່າຊ່າງເພິ່ນນະ ເພິ່ນກໍຕ້ອງເອົາແຫຼະ ເວລາເຮົາຈ້າງມານະ ກໍ່ແອວເທຄານຫັ້ນນະ. ແມ່ນ ເສົາ 15 ຕົ້ນນີ້ເພິ່ນເອົາຕົ້ນລະພັນ ສະເພາະແຕ່ກໍ່ແອວເທຄານ ບໍ່ໄດ້ກ່ຽວກັບໂບກກັບກໍ່ກັບມຸງ. ກໍບໍ່ຮູ້ຄືກັນ ຍັງບໍ່ເຄີຍເຮັດ. ຍັງບໍ່ເຄີຍເຮັດເນາະ. ເພາະວ່າເຮົາບໍ່ມີງົບ ແລ້ວເຮົາກໍບໍ່ກ້າໄປຫາເພິ່ນເນາະ. ບໍ່ກ້າໄປບອກໄປເວົ້າ ບໍ່ກ້າຖາມລາຄົງລາຄາອີກແລ້ວເນາະ. ແມ່ນ ເພາະວ່າມັນບໍ່ມີງົບພີ່ນ້ອງ. ມີເທົ່າໃດແລ້ວງົບ? ຕອນນີ້ກໍເອົາເງິນໄປເກັບກາເຟກໍ 5 ລ້ານ. ໂດຍ ມີທໍ່ 5 ລ້ານຫັ້ນບໍ່? ເກັບໄວ້ແຕ່ກ່ອນກໍປະມານ 8 ລ້ານນີ້ແຫຼະ. 8 ກັບ 5 ກໍເປັນ 13 ເນາະ. ບໍ່ຮອດ 13. ບໍ່ຮອດ. ທັງເງິນໄປເກັບກາເຟກັບເງິນທີ່ເກັບໄວ້ແຕ່ກ່ອນ ລວມກັນ 5 ລ້ານ. ລວມກັນເປັນ 8 ລ້ານ. ໂອ້ 8 ລ້ານ. ອໍ ເງິນຢູ່ໃນຖົງຕອນນີ້ 8 ລ້ານ. ໂອ້ 8 ລ້ານ 8 ລ້ານນີ້ກະເປັນເງິນບາດນີ້ກະເທົ່າໃດວະ? ປະມານໝື່ນຂຶ້ນນິດໆເນາະ ໝື່ນ ປະມານບໍ່ຮອດ 15,000 ໃຊ່ມັນຈັກບໍ່? ບໍ່ຮອດ. ບໍ່ຮອດເນາະ ເພາະວ່າເງິນຊຸມື້ນີ້ມັນແພງ ເງິນມັນຂຶ້ນພີ່ນ້ອງ. ແຕ່ວ່າໄມ້ຕອກຂອກຕາຄົບເບິດແລ້ວເນາະ. ໄມ້ກະນີ້ແຫຼະ ບໍ່ຮູ້ວ່າຊິ ກໍໜ້າຈະຄົບ. ຊິເຮັດຊົງໃດເອື້ອຍ? ຊົງໂມເດີນ. ຊົງໂມເດີນ. ເຮັດຊົງໂມເດີນ ແມ່ນ ເພາະວ່າຊຸມື້ນີ້ເຮັດຊົງໂມເດີນ ເພິ່ນກະນິຍົມເຮັດກັນຫຼາຍພີ່ນ້ອງ. ແລ້ວກະໄມ້ມັນກະຊິບໍ່ເປືອງ ຄືເຮືອນເຮົານະ ເຮົາເຮັດຊົງກຸບແລ້ວ ປ້າ ເປືອງຂະໜາດໄມ້. ນັ້ນແຫຼະ ຊົງເຮັດເຮືອນແບບທຳມະດາແບບນີ້ກໍເປືອງຢູ່ໄມ້. ແມ່ນ ຄັນຊົງໂມເດີນນະ ມັນຊິບໍ່ເປືອງໄມ້. ຄັນຊົງແບບຊົງຈົວ ຊົງຫຍັງທຳມະດານີ້ກະ ມັນກໍບໍ່ເປືອງ. ຄັນຊົງກຸບນະ ມັນຕ້ອງຕັດກິກໆກັອກ ຕໍ່ໝ່ອງນັ້ນໝ່ອງນີ້ນະ ມັນເປືອງໄມ້. ງາມເນາະ ແຕ່ ໂດຍ ເບິ່ງຄືຊິບໍ່ມາດຕະຖານແລ້ວ ແຕ່ ແຕ່ເຮົາ ຄັນເຮົາຍ້ອນເວລາໄດ້ ເຮົາກໍຢາກໄດ້ຊົງໂມເດີນນີ້ແຫຼະ ເພາະວ່າມັນຕັດສັ້ນໆ ຊິ້ນໆ ເນາະ. ແມ່ນ ບັດນີ້ ໂອ້ຍ ກໍເຫັນຢູ່ເຮືອນເອື້ອຍນີ້ເດ້ ເຮືອນເອື້ອຍ ຊົງນີ້ແຫຼະ ຂອງເຮົາກໍຊົງນີ້ແຫຼະ ເຮືອນເຮົາ ເຮັດແຕ່ດົນແລ້ວ. ຊົງກຸບນີ້ແຫຼະ ຊົງນີ້ໃຫ້ດຽວເຫັນນີ້ແຫຼະ. ໂອ້ຍ ເຮົາກໍເພື່ອຊິແລ້ວ ເຮົາກໍ ເພື່ອຊິໄດ້ເຮືອນຫຼັງໜຶ່ງຢູ່ ບໍ່ງ່າຍ 3 ປີ 4 ປີ ແຕ່ນີ້ກໍຍັງບໍ່ທັນແລ້ວນະ ສີກໍຍັງບໍ່ໄດ້ທາ ອີຫຍັງ ຕິດເພດານກໍຍັງບໍ່ໄດ້ຕິດນະ ຍັງຫຼາຍຢ່າງຢູ່. ຂໍເຮັດໄປວ່າ ກໍຍັງຫຼາຍສິ່ງຫຼາຍຢ່າງຢູ່ ຍັງບໍ່ທັນແລ້ວ ເຮົາກໍຫາເງິນຜູ້ດຽວວ່າ ກໍເລີຍມັນກໍຍາມມີເຮົາກໍເຮັດ. ໄປເກັບຈັກເດືອນ ໄປເກັບກາເຟນະ? ເດືອນປາຍ. ເດືອນປາຍ. ບັດນີ້ກາເຟມັນເບິດບໍ່ຈັ່ງມາ? ກາເຟໝົດ ດອນເຮືອນຫົວໜ້າ ດອນຢູ່ນະໝົດ. ແລ້ວກະລູກກໍບອກວ່າຢ້ານນອນ ອໍ ຄົນເຂົ້າມາກາງຄ່ຳກາງຄືນ. ອໍ ລູກເຫັນທີມງານຈຸອ້າຍເຂົ້າມາແລ້ວຢ້ານບໍ່? ບໍ່ ມີຄົນເຂົ້າມາ ມີຄົນເຂົ້າມາກາງຄືນ. ມີຄົນເຂົ້າມາ. ໂດຍ. ຊ່ວງທີ່ວ່າຊຸອ້າຍເຂົ້າມານີ້ບໍ່? ໂດຍ. ແບບວ່າເຈົ້າຢ້ານ ຄືນມື້ທີ່ພະອາຈານມາ. ໂອ້ ຢ້ານແບບວ່າເພິ່ນ ແບບວ່າໄອ້ເພິ່ນເຫັນນະ ຢ້ານແບບວ່າມີທາງທີມງານເຂົ້າມາ ຢ້ານວ່າເອົານັ້ນເອົານີ້ມາໃຫ້ເນາະ ຢາກເຂົ້າມາໄປຈັກ. ຍັງບໍ່ຕະ. ໂອ້ຍ ເບິ່ງອັນນີ້ກ່ອນໄດ້ບໍ່? ໄດ້ບໍ່? ພຸ້ນ ບ່າວຕູນລາວໂດດຢູ່ເທິງຫະ. ໄດ້ບໍ່? ໄດ້ຢູ່. ໂດຍ ມາກ່ອນ ມາກ່ອນ ເຊັກກ່ອນ. ເຊັກເບິ່ງດູ ໄດ້ຢູ່ ບ່າວຕູນນັ່ງໂດດຢູ່ເທິງ ຢູ່ເທິງຖຽງລາວ. ອ້າຍຂໍອະນຸຍາດຂຶ້ນໄດ້ກໍໄດ້. ໂດຍ. ມີແຕ່ມີຄົນເຂົ້າມາເນາະ. ໂດຍ. ກໍເລີຍຢ້ານ. ໂດຍ. ແຕ່ວ່າກາຟົງກາເຟນີ້ຍັງບໍ່ທັນເບິດເນາະເອື້ອຍເນາະ. ຍັງ ໝໍເຮືອນແບບເຂົາເຈົ້າກໍໃຫ້ຕໍ່. ເລີ່ມຊົມບໍ່ນີ້ ຖາມນີ້. ກິນໂລດ ຊີມເບິ່ງ. ຊີມເບິ່ງ ຊີມເບິ່ງ. ທ່າມກາງ. ເພິ່ນໃຫ້ກິໂລເທົ່າໃດໄປເກັບ? ໂລ 3000. ໂລ 3000. ອໍ ກົວຮອດອັນລາຄາມັນເຮົາປູກອີກນີ້ເນາະ. ໂອ້ ເກັບມື້ໜຶ່ງໄດ້ຈັກໂລ? ໄດ້ 100 ໂລ ມື້ກໍໄດ້ 100 ປາຍ. 100 ໂລນີ້ 300,000. 300,000 ເນາະ. ຄົນໜຶ່ງນີ້ບໍ່? ບໍ່ ແລະ ສອງຄົນ ສາມຄົນ ທັງບັກນ້ອຍ. ສອງຄົນຜົວເມຍໄດ້ຢູ່ 100 ໂລ. ແມ່ນ. ເຮົາເຫັນອັນເພິ່ນຂາຍນະ ກະສອບໜຶ່ງກໍເປັນເທົ່າໃດໂລເດ? ກະສອບໜຶ່ງກໍໄດ້ຢູ່ 40 ໂລ. 41 42 ແຕ່ເພິ່ນໄປຂາຍນະ ແບບຂາຍເອົາເອງນະ ກາເຟນະໂລໜຶ່ງ 21,000. ໂອ້ ແບບເຂົາເຈົ້າແບບໄປຂາຍ ແລ້ວມີຄົນຮັບຊື້ ບັດ ໂດຍ ມີຄົນຮັບຊື້ກໍໄປຂາຍ. ຂາຍເພື່ອເອົາ. ໂອ້ ຄັກເດ້ ເບິ່ງຊົງຊິບານຕິ. ກູຍ ໝາກໂພ ເນາະ. ບໍ່ ເນື້ອນະ ເນື້ອດຳໆ. ເຂົາເຈົ້າໄປຂາຍກາເຟອັນ 10 ສອບນະ ໂອ້ຍ ໄດ້ 100 ປາຍລ້ານ. ຄັນເຂົາເຈົ້າໄປຂາຍເອງ ເນາະ. ເຮົາໄປເກັບນີ້ມັນກໍບໍ່ໄດ້ແລ້ວ. ຄັນສົມມຸດ 10 ສອບມັນກໍ ເຈົ້າເກັບມື້ໜຶ່ງໄດ້ປະມານຈັກສອບ? ສອງສອບປາຍ ສາມສອບ. ສອງສາມສອບ. ໂອ້ ຄືຈັ່ງວ່າໝາກກາເຟຄືວ່າລົກຢູ່ ຄືບໍ່ຮູດລົງ ຮູດລົງເລີຍ ຄືເຮົາເກັບເອົາແຕ່ໝາກສຸກບໍ່? ມັນເປັນບາງສວນເດ້ ບາງສວນນັ້ນ ສວນເຂົາເຈົ້າດົກກໍດົກ ແຕ່ສວນໝ່ອງຊຸຂ້ອຍຢູ່ນີ້ບໍ່ດົກ. ຕົ້ນສູງເວີຍ. ສູງນັ້ນແລ້ວ. ແຕ່ບາງຕົ້ນເຮົາກໍປີນເອົາບໍ່? ສາມຕົ້ນນີ້ນ້ອຍນີ້. ໂອ້ ສາມປາຍພຸ້ນລະ. ແດະ ແດະ ເອົາເກາະລົງມາ. ເອົາເກາະລົງມາ. ແມ່ນ ເກາະລົງມາ ຄັນມັນຫັກຫຼາຍເພິ່ນກໍເວົ້າ. ເພິ່ນກໍຫັກໃຫ້. ເພິ່ນຫັກເງິນເຮົາອີກບໍ່? ແມ່ນ ຄັນວ່າເຮົາເຮັດຫຼາຍກໍເພິ່ນກໍຫັກເງິນ. ຕັດລົງໂລ 2000. ຊຸເຈົ້າໄປທຸກປີບໍ່ໄປເກັບ? ບໍ່ ບໍ່ໄດ້ໄປທຸກປີ. ຫາກໍໄປປີນີ້. ຫາຊິໄປປີນີ້. ໄປແຕ່ດົນໆແລ້ວ ໄປແຕ່ປີ 2009. ບໍ່ ໄປຕັ້ງແຕ່ປີ 2010. ຫາກໍໄປອີກປີນີ້. ເຂົາວ່າມັນມີອີ່ຫຍັງ ມັນມີທາກ. ບໍ່ມີຕອນຢູ່. ເຮົາບໍ່ໄຫວແລ້ວເຮົາຕົວນັ້ນ. ມັນມີແຕ່ຢູ່ບ້ານຜັກກູດ. ບ້ານຜັກກູດ. ເຮົາເຫັນເພິ່ນລົງຄລິບລົງຫຍັງ ໂອ້ຍ ທາກຕົວນ້ອຍໆ ແມ່ນ ບໍ່ໄຫວເຮົາ. ແຕ່ມີຄືກັນຢູ່ ຫ່າງໆ ບໍ່ເຄີຍເຫັນເລີຍ. ມັນບໍ່ເຄີຍຈັບເຈົ້າບໍ່? ບໍ່ໄຫວດອກເຮົາ ຄັນມີຕົວນັ້ນ. ປີງກັບງູນີ້ ໂອ້ ຢ້ານນະເຮົານະ. ຢ້ານຄືກັນ. ຂະໜາດອັນ ຢ້ານສຸດ ປີງກັບງູ. ບໍ່? ເມື່ອຄືນນີ້ກະ ຕົວນັ້ນຕົກໃຈບັກແຮງນັ້ນແຫຼະ. ງູບໍ່? ໂດຍ ເຫັນງູ. ເຈົ້າໄປກ້ານຂຽດບໍ່? ໂດຍ. ກ້ານຂຽດກິນ. ບໍ່ຢ້ານປານໃດ ຢ້ານແຕ່ມັນຂຸດ. ອັນນັ້ນແລ້ວຢ້ານ ແຕ່ວ່າເອົາໄປ ເມຍໄປສອນກຸ້ງ ເຫັນປີງໄອ້ລອຍຢູ່ ຍັງແລ່ນກ່ອນນະເດ້. ຫາກເມຍນີ້ບໍ່ຢ້ານຫຍັງ ງູກໍບໍ່ຢ້ານ ສອນມາເຫັນງູຢູ່ໃນໄອ້ສະບິງນີ້ກໍຍັງຈັບເດີ. ງູກໍມັນເປັນງູນາຢູ່ໃນນ້ຳນະ ມັນງູນາ. ງູຢູ່ໃນຫຍັງກໍຢ້ານໄດ້ເຮົານະ. ປີງ ອີ່ຫຼີ ປີງກໍເຫັນມັນລອຍຢູ່ນະ ເຍືອງຊື່ໆ. ໂອ້ ບໍ່ໄດ້ຢ້ານ. ບໍ່ໄດ້ແລ້ວເຮົາ. ຈັບກະບໍ່ຢ້ານປານໃດ. ສົ່ງ ອອກໄດ້ຢູ່. ອາບນ້ຳປະສົ່ງເສື້ອໄວ້ໃນຄັນໜອງກໍແມ່ນຖິ້ມໄປເລີຍແລ້ວເຮົານະ. ໄປເລີຍລະ ບໍ່ໄດ້ສົນຫຍັງ. ຂຶ້ນເໜືອຕອນນັ້ນ ເຫັນທາກ ມັນດີດດອງດອງມາ ໂອ້ຍ ບໍ່ລົງຈາກລົດເລີຍເຮົາ. ແບບວ່າມັນເຮັດແລ້ວມັນດອງຂຶ້ນມາ ຈັບແຖວແຂ້ງແຖວອັນນີ້ເລີຍກະ ມັນຂຶ້ນໄປຕາມກະຕົ້ນໂຕເຮົາ ມັນຊອດເຂົ້າໄປໃນນີ້. ໂດຍ ໃນເສື້ອເຮົາ ໃນສົ້ງເຮົາ ໂດຍ ໄປທົ່ວເບິດແຫຼະ. ເຮົາບໍ່ເຄີຍເຫັນ. ມີແຕ່ບັກນ້ອຍລະວ່າເຫັນມັນຈັບວ່າຊັ້ນ. ນີ້ນະ ບໍ່ເຄີຍເຫັນ. ມີຄົນກໍມາຫາຫຼາຍຢູ່ບໍ່ ຊຸມື້ນີ້ເນາະ? ບໍ່ຄ່ອຍຫຼາຍປານໃດ. ບໍ່ຄ່ອຍຫຼາຍປານໃດເນາະ. ໝົດແລ້ວຫວາ? ບາງ ໝົດແລ້ວ ແຕ່ບາງມື້ກໍຫຼາຍເນາະ. ໂດຍ ຫຼາຍ. ເຮັດຫຍັງ ໝົກນ້ຳຄາມ? ບໍ່ມີແລ້ວ ໄປດັງໄຟ ຍອມແລ້ວກັບໄຟ ກັບໄຟບັງຫຳມາໄປທີ່ນີ້ ມາຢູ່ເທິງຫັ້ນເດ້. ມີຮອດເບັດຮອດກ້າງເນາະ. ໂອ້ຍ ໂດຍ ໂອ້ ລາວໄປໃສ່ຢູ່ເຊບໍ່? ລາວໄປໃສ່ຢູ່ເຊບໍ່? ຍາມຝົນຕົກແລ້ວພໍ່ໄປໃສ່ເບັດ. ອັນນີ້ເບັດປາບໍ່ນີ້? ແມ່ນ. ໂດຍ ເບັດປາ. ປາຍັງ ມັນບໍ່ຫັກໄປບໍ່ ນ້ອຍນີ້ນີ້? ບໍ່ຫັກໄດ໋. ໂຕໃຫຍ່ກໍບໍ່ຫັກ. ໂອ້ ເພິ່ນເອົາຕິວອັນນັ້ນ ມັນທົນໄດ໋ ບ່າວຕາເອີຍນະ. ໂອ້ ອ້າຍຊິເຫັນເອົາເຄື່ອງແມ່ນຢູ່ ຖາມແມ່ດຽວເນາະ ຊອບຊິອ່ອນ. ແມ່ນ ແມ່ນຢູ່ບໍ່? ມັນມີສອງອັນ ມັນໄດ້ບໍ່ກັບ ຕ່ອຍເບິ່ງແລ້ວບໍ່? ໄປຕ່ອຍເບິ່ງດູໂຕນັ້ນ ໂຕເທິງໂຕນັ້ນ. ໝາກໝູໃຜເອົາມາໃຫ້? ຜູ້ຊື້ຂຽດຊອຍ. ຮະ? ຜູ້ຊື້ຂຽດຊອຍມາກິນ. ອໍ ຜູ້ຊື້ຂຽດຊອຍ. ໂດຍ. ເພິ່ນຊື່ບ່າວລາວເດີ. ໂດຍ ບ່າວລາວ. ຈື່ໄວ້ເດີ. ໂດຍ. ເຈົ້າຈື່ອ້າຍຢູ່ບໍ່? ລືມແລ້ວ. ແນ່ ແມ່ນບໍ່? ບ່າວຕູນລະອອກໄປໄດ້ກິນນີ້ ໂອ້ຍເນາະ ບໍ່ຈື່ກັນຊ້ຳບາດນີ້ ຄືວ່າແລ້ວ ບໍ່ໄດ້ເຂົ້າມາຫານ້ອງເພິ່ນສອງມື້ສາມມື້ແລ້ວພີ່ນ້ອງເອີຍ. ມື້ວານນີ້ກໍໄປພາຊ່າງເພິ່ນໄປເບິ່ງເຮືອນນ້ອງອຶ່ງ ຊິໃຫ້ເພິ່ນເຮັດເຮືອນນ້ອງອຶ່ງ ຢູ່ບ້ານອີ່ຫຍັງແຫຼະ ບ້ານອີ່ຫຍັງ ເລີຍຂົວໄປໜ້ອຍໜຶ່ງ ດົງນາຂາມ. ດົງນາຂາມນະ ມັນຈະມີທາງແບ່ເຂົ້າໄປ ນາລັກ. ແມ່ນ ນັ້ນແຫຼະ ນາລັກ ຫົກບົກ. ແມ່ນໆ ເຂົ້າໄປຫັ້ນແຫຼະ. ໂດຍ. ກຳລັງຊິເຮັດ ບ່າຖຽງກໍແມ່ນ ເຮືອນກໍແມ່ນຫັ້ນນະ ກຳລັງຊິໃຫ້ຊ່າງເພິ່ນໄປເບິ່ງຢູ່ ແຕ່ວ່າທາງນ້ອງຂວັນນີ້ຍັງບໍ່ມີທາງໃດມາແຈ້ງຂ່າວດີເນາະ. ໂດຍ. ເອົາ ກະລໍລຸ້ນກັນເບິ່ງເນາະພີ່ນ້ອງເອີຍ. ທາງນ້ອງຂວັນເພິ່ນກະມາກະ ໂອ້ ທາງນ້ອງເພິ່ນກະນິໄສດີພີ່ນ້ອງເອີຍ ຫາແນວຢາກແນວກິນຮັບຕ້ອນທາງທີມງານຕະຫຼອດພີ່ນ້ອງເອີຍ. ເອົາ ກະລໍລຸ້ນເບິ່ງວ່າບຸນວາສະໜາຂອງນ້ອງເພິ່ນຊິໄປຮອດໃສເນາະ ຊິໄດ້ບໍ່? ດຶງລົງມາແລ້ວເລີຍ. ຊິໄດ້ເຖິງພັງເຖິງຜາບໍ່ເນາະ ຄວາມຝັນຂອງນ້ອງເພິ່ນ. ຫຼັກໆນີ້ກະເຮືອນນີ້ແຫຼະເນາະ ໝ່ອງຢູ່ໝ່ອງເຊົາໝ່ອງພັກອາໄສພີ່ນ້ອງເອີຍ. ມາກັບໃຜນ້ອງນິວ? ຄົນດຽວເດ້. ຄົນດຽວບໍ່ມື້ນີ້? ໂດຍ. ຫາຊິມາຮອດບໍ່? ໂດຍ. ສະບາຍດີເດີ. ໂດຍ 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 ສະບາຍດີເນາະ. ໃຊ້ອັນມີຂ່າວດີມາບໍ່ມື້ນີ້? ບໍ່ມີແຫຼະນ້ອງເອີຍ ຍັງບໍ່ທັນມີຢູ່. ໂດຍ ຍັງມິດຢູ່ທາງເຮົາກໍໄດ້. ໂດຍ ເອົາ ລໍລຸ້ນກັນເບິ່ງ ແລະ ພີ່ນ້ອງ ຢາກໃຫ້ເພິ່ນໄດ້ຫ້ອງນ້ຳຫ້ອງໃນແລະກ່ອນເຮົາກໍໄດ້ ຂໍໃຫ້ເພິ່ນໄດ້ຖ່າຍໄດ້ຫຍັງ. ໂດຍ ລຳບາກແດ່ເນາະ. ໂດຍ ແປນເຕີດຢູ່ແຖວນີ້ກະ ແຕ່ຄັນວ່າເພິ່ນເຮັດຫ້ອງນ້ຳນີ້ງ່າຍເດ້ ຂຸດງ່າຍເດ້ດິນເຮືອນເພິ່ນ. ແມ່ນ ຄັນເຮັດຊິເຮັດໝ່ອງໃດຫ້ອງນ້ຳ? ຄັນເຮັດຫ້ອງນ້ຳເຮັດຢູ່ໃສ? ເຮັດທາງນີ້ແຫຼະ. ເພາະວ່າລາວຊິປຸກເຮືອນຢູ່ໝ່ອງນີ້ພີ່ນ້ອງ ແຖວນີ້ ຢາກໄດ້ບ່ອນນີ້ ຫ້ອງນ້ຳນີ້ຊິແຖວນີ້ເນາະ. ຫຼັກໆລາວນີ້ກະຢາກໄດ້ເຮືອນແດ່ກ່ອນເນາະ. ແມ່ນ ເຄື່ອງເຮັດຫ້ອງນ້ຳກໍ ບໍ່ ແຕ່ວ່າ ໄມ້ກໍມີແລ້ວ. ມີຄົບໄປແລ້ວ ເຄື່ອງໄມ້ເຄື່ອງຕອກ. ແປວ່າບໍ່ຫຼາຍເດ້ເນາະ ເຮັດຫ້ອງນ້ຳແລ້ວກໍເນາະ. ໂດຍ. ປະມານ ຍັງເຫຼືອແຕ່ຄ່າປູນກັບ ບລັອກ ບລັອກນັ້ນແຫຼະ ແຊ່ງ ກັບ ຄ່າຊ່າງ ຄ່າຊ່າງຄ່າຫຍັງເນາະ. ໄມ້ນະມີແລ້ວໄມ້. ເສົາ 15 ຕົ້ນນີ້ກໍ ໂອ້ ຄ່າຊ່າງນີ້ກໍໜັກຢູ່ເດ້. ບໍ່ວ່າເລື່ອງງົບຫ້ອງນ້ຳນະລາວ. ອໍ ຫ້ອງນ້ຳຫ້ອງໃນ ຫ້ອງນ້ຳ ໄມ້ມີແລ້ວ. ກັບເຄື່ອງມຸງຍັງບໍ່ທັນມີ ເຄື່ອງມຸງເນາະ. ໂດຍ. ໂອ້ ຫຼັກໆນີ້ກະຫ້ອງນ້ຳນີ້ກະສຳຄັນນະພີ່ນ້ອງເອີຍ. ໂອ້ ສຳຄັນ. ເພາະວ່າທາງທີມງານມານີ້ກະພໍໄດ້ໃຊ້ນຳ. ແມ່ນໆ ຄືເຮືອນນ້ອງສາຍຟ້າກໍພໍໄດ້ແວ່ເຂົ້າໃຊ້ນຳ. ໂດຍ ແມ່ນ ມັນ ໃຊ້ຂຽດໃຫ້ນີ້. ຂາຍໝົດແລ້ວ ຂາຍໝົດແລ້ວ ຂາຍໃຜ? ອາຈານລາວຊື້ເລີຍ. ໂອ້ ອາຈານລາວເພິ່ນຊື້ເມືອປີ້ງຫັ້ນນະ. ໂດຍ. ເພິ່ນຄິດຢາກ ມາແຕ່ຫານ້ອງນ້ອຍບໍ່? ແມ່ນ. ມາແຕ່ຫາສາຍຟ້ານ້ອງນ້ອຍ. ໂອ້ ໂດຍ ນ້ອງນ້ອຍກໍແຈ້ງຂ່າວດີເພິ່ນ. ໂອ້ ມາອີກແລ້ວບໍ່? ໂດຍ ມາເພີ່ມສົມທົບຫ້ອງນ້ຳຫັ້ນແຫຼະ. ເທົ່າໃດ? ມາເພີ່ມ ໄປເບິ່ງຢູ່ຊ່ອງບ່າວນິວຊະພີ່ນ້ອງເອີຍ. ເອົ້າ ກໍເວົ້າກ່ອນກໍໄດ້. ບໍ່ໄດ້. ຄືຈັ່ງວ່າທາງບ່າວຍາວບ່າວຕູນກໍຄືວ່າມີມາຢູ່ເນາະ ແມ່ນ ພີ່ນ້ອງ ຄືວ່າໄດ້ຍິນຂ່າວດີຢູ່ທາງນັ້ນ. ເອົາ ກໍຍິນດີນຳນ້ອງເພິ່ນພີ່ນ້ອງເອີຍ. ກະຍັງເຫຼືອແຕ່ທາງນ້ອງຂວັນນີ້ແຫຼະພີ່ນ້ອງເອີຍ ລໍລຸ້ນກັນເບິ່ງເນາະ. ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງ ໂດຍ ແມ່ນ ກະພະຍາຍາມເຂົ້າມາເປັນຫູເປັນຕາ ແມ່ນ ເລື້ອຍຢູ່. ແມ່ນ ກະເຂົ້າມາເລື້ອຍຢູ່ພີ່ນ້ອງ ກໍເພື່ອຢາກໃຫ້ນ້ອງເພິ່ນໄດ້ນີ້ແຫຼະເນາະ. ນ້ອງເພິ່ນກໍນິໄສດີເນາະ ມາລະຍາດງາມ ມາຍາມໃດກໍຍໍເຂົ້າຍໍນ້ຳໃຫ້ກິນຕະຫຼອດ. ບ່າວນິວມາບໍ່ທັນ. ມາບໍ່ທັນ. ນ້ອງນິວມາບໍ່ທັນຊ້ຳ. ບໍ່ເປັນຫຍັງ. ແກງໜໍ່ໄມ້. ແກງໜໍ່ໄມ້ອັນວານນີ້ບໍ່? ໂດຍ ແກງມື້ເຊົ້ານີ້ ຕົ້ມໄວ້ມື້ວານນີ້. ໂດຍ ໂດຍ ໂດຍ. ດຽວຈັກໜ່ອຍຂ້ອຍກໍຊິກິນຄືກັນ ຂ້ອຍມີຢູ່ຂອງຢູ່ຂອງກິນ ມາກິນກໍໄດ້. ໂດຍ ໂດຍ. ກິນນຳແດ່. ໄປສາ ມີແຕ່ວ່າທາງອ້າຍກໍຊິໄດ້ອອກໄປວຽກໄປງານຕໍ່ກ່ອນເນາະ. ດຽວ ໂດຍ ໃຫ້ທາງນ້ອງນິວເພິ່ນພູດຄຸຍນຳນ້ອງເພິ່ນຕໍ່ພີ່ນ້ອງເອີຍ. ໄປ ສະບາຍດີເດີ. ໂດຍ ໄປ ສະບາຍດີເດີນ້ອງນິວເດີ. ເຫັນແຕ່ສຽງປາກ ບໍ່ເຫັນ. ໂດຍ ແມ່ນ ເຫັນແຕ່ສຽງ. ໂດຍ ໄປ ໂດຍ. ມາແຕ່ໃສທາງນີ້? ໂອ້ ໂທ້ ສະບາຍດີ. ໄດ້ຮຽບຮ້ອຍ. ໂທ້ ເຈົ້າຢ່າຍິງໄປທຸກທີບເດີ ຖືກຕາກັນເດ້. ຍິງໄປທຸກທີບ ຢ້ານເດ້ລະບ່າວ. ຜູ້ ຄັນຍິງຈະຍິງໃສ່ເປັດຜູ້ ດຽວຊິໄດ້ຕົ້ມ. ບ່າວຊິກິນຫຼືໄປ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີ.